ອເຄເນາະ ຍິນດີຕ້ອນຮັບໝູ່ເພື່ອນເນາະ ເຂົ້າມາໃນເວີກຊັອບຂອງການຕິດຕັ້ງ Adobe Flash Professional CS6 ເນາະ. ຈະມາແນະນຳວິທີການຕິດຕັ້ງໂປຣແກຣມ Flash ເນາະ CS6 ມາແບບຖາວອນເນາະ ພ້ອມໃຊ້ເນາະ ພ້ອມໄຟລ໌ແຄກເນາະ ໂຫຼດຟຣີ. ເຮົາຈະມາເຂົ້າໃນສ່ວນຂອງດາວໂຫຼດເລີຍເນາະ ກໍຄືລິງຂອງດາວໂຫຼດກໍຄືຢູ່ໃນກ້ອງວິດີໂອນີ້ເນາະ ກໍລິງຕົວນີ້ເນາະ ຄືຂ້ອຍກັອບປະໄວ້ໃນລຸ່ມວິດີໂອ ມັນວິດີໂອນີ້ເນາະ. ຂະໜາດຂອງໄຟລ໌ດາວໂຫຼດກໍຈະມີຢູ່ປະມານ 1.29 ກິກເນາະ ປະມານເນາະ ກໍໃຊ້ເວລາໂຫຼດດົນພໍສົມຄວນເນາະ. ກະໃນວິດີໂອນີ້ຂ້ອຍກໍໄດ້ດາວໂຫຼດໄຟລ໌ຕົວນີ້ມາໄວ້ແລ້ວເນາະ. ຂ້ອຍຈະຂໍອະນຸຍາດເຂົ້າໄປຕອນທີ່ວ່າໄຟລ໌ຂ້ອຍດາວໂຫຼດໄວ້ເລີຍ ຄືໃນຊ່ອງ E ຂ້ອຍນີ້ເນາະ ຂ້ອຍດາວໂຫຼດມາໄວ້ແລ້ວ ກໍຄືຈະໄດ້ໄຟລ໌ເປັນໄຟລ໌ວິນລາເຂົ້າມາເປັນໂຕໜຶ່ງເນາະ ຄືໄຟລ໌ວິນລາຕົວນີ້ ແລະ ໃຫ້ເຮົາທຳການແຕກໄຟລ໌ເນາະ ຄລິກຂວາ Extract Here File ກໍທຳມະດາ ຄືການແຕກໄຟລ໌ທຳມະດາ. ຫຼັງຈາກນັ້ນເຮົາຈະໄດ້ໂຟລເດີຕົວນີ້ເນາະ ກໍຄືໂຟລເດີຂອງການຕິດຕັ້ງຂອງການໄຟລ໌ເຊັດອັບ ແລະກະໂຟລເດີຂອງແຄກເທິງຫົວນີ້ເນາະ. ທຳອິດເນາະ ໃຫ້ທ່ານປິດອິນເຕີເນັດຂອງທ່ານກ່ອນເນາະ. ຫຼັງຈາກທີ່ວ່າເຮົາປິດອິນເຕີເນັດແລ້ວ ໃຫ້ເຮົາດັບເບິນຄລິກເຂົ້າໄປໃນບ່ອນໄຟລ໌ເຊັດອັບຕົວນີ້ເນາະ ຈະມີໜ້າຕ່າງຕົວນີ້ຂຶ້ນມາ ແລ້ວໃຫ້ເຮົາທຳການຄລິກຕໍ່ໄປ ແລ້ວກໍທຳການອິນສະຕໍຂອງມັນໄປເລີຍເນາະ. ໃນສ່ວນນີ້ກໍຄືໜ້າທີ່ຂອງໂປຣແກຣມ Flash ເນາະ ກໍຈະເຮັດໜ້າທີ່ຫຼາຍໆເນາະ ຢ່າງເຊັ່ນ ການເຮັດພາບກາຕູນ ແອນິເມຊັນ ແບບເຄື່ອນໄຫວ ແບບກາຕູນຍ່າງບໍ ຫຼືວ່າເມກລອຍຫຍັງຕ່າງໆເນາະ ແລ້ວກະໃນສ່ວນຂອງການເຮັດເກມ Flash ເນາະ ໂດຍໃຊ້ພາສາຂອງ ActionScript 2.0 ຫຼືວ່າ 3.0 ຈະປະຍຸກໄປໃຊ້ໃນສ່ວນຂອງເຮັດຫົວເວັບ ຫຼືວ່າເຮັດບັນເນີເວັບເນາະ. ນີ້ກະສາມາດປະຍຸກເຂົ້າໄປໃຊ້ໄດ້ຫຼາຍໆພາກສ່ວນ ທັງເລື່ອງຂອງການເຊື່ອມຕໍ່ຂອງພວກຖານຂໍ້ມູນກໍໄດ້ເນາະ ຕົວນີ້ເນາະ. ມັນຈະ ກໍພວກໝູ່ເພື່ອນລອງໄປສຶກສາເບິ່ງຫຼາຍໆ ໃນສ່ວນຂອງໜ້າທີ່ຂອງມັນ ແລ້ວກໍອີກສ່ວນໜຶ່ງກໍຄືການແຕ້ມຮູບ ຫຼືວ່າການລົງສີຕ່າງໆ ທີ່ວ່າແບບລະອຽດ ສີແບບບໍ່ມີການແຕກເນາະ. ຕົວນີ້ກໍຄືເໝາະສຳລັບວຽກງານທີ່ວ່າເປັນພວກກຣາຟ ເປັນພວກຫຍັງແບບຊັດເຈນ ແບບລາຍເສັ້ນລາຍຫຍັງແບບງາມໆ ແບບເປັນຮູບກາຕູນຫຍັງທີ່ສາມາດນຳປະຍຸກໄປໃຊ້ໄດ້ຫຼາຍວຽກເນາະ. ໝູ່ເພື່ອນກໍລອງປະຍຸກເຂົ້າໄປໃຊ້ເບິ່ງ. ກໍຄືຕົວນີ້ເນາະ ກໍຈະເປັນໄຟລ໌ແຄກແບບຖາວອນ ແບບຖາວອນ ອັນທີ່ວ່າລົງແລ້ວສາມາດເອົາໄປໃຊ້ໄດ້ເລີຍເນາະ ໃນສ່ວນນີ້ກໍ ແລ້ວກໍສາມາດຕິດຕັ້ງລົງໄປໃນຄອມເຮົາ. ຫຼັງຈາກທີ່ວ່າເຮົາໄດ້ອິນສະຕໍເຂົ້າມາໃນສ່ວນນີ້ແລ້ວ ໃຫ້ເຮົາເລືອກໄປທີ່ແຖວທີສາມເນາະ ຄືອິນສະຕໍທາຍ ໃຫ້ເຮົາເລືອກເປັນແບບທາຍ. ຫຼັງຈາກນັ້ນໃຫ້ເຮົາຄລິກໃນປຸ່ມຂອງສີຟ້າຕົວນີ້ ໃຫ້ເຮົາເລືອກຕິກສອງອອບຊັນນີ້ ອອບຊັນມັນມີໃຫ້ເຮົານີ້ ເຮົາເລືອກຕິກເອົາໝົດເລີຍເນາະ. ຫຼັງຈາກນັ້ນໃຫ້ເຮົາຄລິກອິນສະຕໍເລີຍເນາະ ເພາະວ່າເຮົາບໍ່ຕ້ອງໄປປັບປ່ຽນຫຍັງຂອງມັນຫຼາຍ. ໃນສ່ວນນີ້ຂ້ອຍກໍໄດ້ອິນສະຕໍໄປແລ້ວເນາະ ຂ້ອຍກໍຂໍອະນຸຍາດບໍ່ອິນສະຕໍອີກເນາະ. ໂອເຄ ຫຼັງຈາກເຮົາອິນສະຕໍໄປແລ້ວ ໃຫ້ເຮົາກັບໄປໃນສ່ວນຂອງໂຟລເດີທີ່ວ່າໄຟລ໌ Flash ເຮົາໂຫຼດມາກີ້ນີ້ ໃຫ້ເຮົາເລືອກໃນສ່ວນຂອງໄຟລ໌ແຄກເນາະ ຕົວນີ້ ຄອມຂອງທ່ານເປັນ 64 ບິດ ຫຼືວ່າເປັນ 32 ບິດ ກໍຄືຂ້ອຍເລືອກເອົາ 32 ບິດເນາະ. ຂ້ອຍຄລິກຂວາເນາະ ຂ້ອຍກັອບປີ້ເອົາຕົວນີ້ເລີຍເນາະ ໄຟລ໌ແຄກຕົວນີ້ ເລີຍເຂົ້າມາໃນສ່ວນຂອງໄດ C ເນາະ ດິສ C ແລະຂ້ອຍເລືອກເປັນໂປຣແກຣມ 86 ໂປຣແກຣມໄຟລ໌ 86 ເລືອກໂຟລເດີຂອງ Adobe ແລະເລືອກໂຟລເດີຂອງ Flash. ຫຼັງຈາກນັ້ນຂ້ອຍຈະວາງໂຕໃນສ່ວນຂອງກັອບຂ້ອຍລົງໄປນີ້ເນາະ ກໍໃຫ້ໝູ່ເພື່ອນຕິກທັບຕົວນີ້ລົງໄປເລີຍເນາະ. ໂອເຄເນາະ ຂ້ອຍໄດ້ຕິກທັບລົງໄປແລ້ວ. ຫຼັງຈາກນັ້ນໃຫ້ຫາຄຳວ່າໄອຄອນຂອງ ໃຫ້ຫາຄຳວ່າ Flash ເນາະ flash.exe ເນາະ ກໍຄືອັນໄຟລ໌ເປີດຂອງຕົວນີ້ ກໍໃຫ້ເຮົາດັບເບິນຄລິກຂຶ້ນມາເລີຍເນາະ. ໂອເຄເນາະ ເຮົາຈະທົດສອບວ່າ Flash ເຮົາມັນລົງໄດ້ຖາວອນຫຼືບໍ່. ໂອເຄ ລໍຖ້າແປັບໜຶ່ງ ໂປຣແກຣມເຮົາກຳລັງຣັນຢູ່. ໂອເຄເນາະ ຖ້າບໍ່ເກີດຂໍ້ຜິດພາດຫຍັງກະ ໂປຣແກຣມເຮົາກໍຈະເຂົ້າມາໜ້ານີ້ໄດ້ເນາະ ກໍຄືສົມບູນເນາະ ໜ້າ Flash ເນາະ ໜ້າການຕິດຕັ້ງໂປຣແກຣມເຮົາເນາະ ສົມບູນ. ກໍຂໍຂອບໃຈນ້ອງເພື່ອນທີ່ເຂົ້າມາຕິດຕາມເວີກຊັອບນີ້.